ໃນວັນທີ 15 ກໍລະກົດ 2026 ຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ໃນນາມເປັນເຈົ້າການຈັດການແຂ່ງຂັນ ໄດ້ຈັດພິທີຖະແຫຼງຂ່າວກ່ຽວກັບການກະກຽມຄວາມພ້ອມໃນການແຂ່ງຂັນກິລາປານເຕະສາມັກຄີສີ່ກະຊວງ ຊົມເຊີຍສາມວັນປະຫວັດສາດ ປະກອບມີກະຊວງປ້ອງກັນຄວາມສະຫງົບ, ກະຊວງການເງິນ, ກະຊວງການຕ່າງປະເທດ ແລະ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໂດຍການຖະແຫຼງຂ່າວຂອງທ່ານພັນເອກ ສີສົມບັດ ໄຊປັນຍາ ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ມີຕາງໜ້າຈາກກະຊວງການເງິນ, ກະຊວງການຕ່າງປະເທດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ນັກທຸລະກິດ ແລະ ນັກກິລາເຂົ້າຮ່ວມ. ການຈັດຂະບວນການແຂ່ງຂັນກິລາໃນມື້ນີ້ແມ່ນໄດ້ຮັບອະນຸຍາດຈາກການນຳຂັ້ນເທິງ, ໂດຍສະເພາະກໍແມ່ນການນຳຂອງກະຊວງປ້ອງກັນຄວາມສະຫງົບ, ການນຳຂອງສູນກາງຊາວໜຸ່ມ ເພື່ອປະຕິບັດຕາມແຜນການມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ວາງອອກໃຫ້ປາກົດຜົນເປັນຈິງຢູ່ແຕ່ລະກະຊວງ ໃຫ້ມີການຈັດຂະບວນການແຂ່ງຂັນກິລາອອກແຮງງານວິຊາສະເພາະໃຫ້ເປັນຂະບວນການຟົດຟື້ນ. ມື້ນີ້ກະຊວງປ້ອງກັນຄວາມສະຫງົບພວກເຮົາໄດ້ຮ່ວມກັບສາມກະຊວງ ເພື່ອຈັດຂະບວນການແຂ່ງຂັນກິລາບານເຕະຂຶ້ນ ເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆ ຂອງພັກຂອງຊາດ, ໂດຍສະເພາະໃນໄລຍະນີ້ແມ່ນວັນເກີດຂອງປະທານສຸພານຸວົງ ແລະ ວັນເຊັນສັນຍາຮ່ວມມືລາວຫວຽດ ແລະ ວັນສຳຄັນອື່ນໆ. ດັ່ງນັ້ນ ພວກເຮົາຈຶ່ງໄດ້ຮ່ວມກັນສ້າງຂະບວນການແຂ່ງຂັນກິລາເພື່ອຮັດແໜ້ນຄວາມສາມັກຄີ, ເພື່ອເປັນການຜ່ອນຄາຍຈາກການເຮັດວຽກທີ່ໜັກໜາ, ໜັກໜ່ວງ, ຫຍຸ້ງຍາກ, ພວກເຮົາໄດ້ຜ່ານພົ້ນມາໄດ້ ແລະ ເຮັດໃຫ້ພວກເຮົາມາເຕົ້າລວມຄວາມສາມັກຄີກັນໃນການພົບປະສັງສັນ ເພື່ອສຸຂະພາບທີ່ແຂງແຮງ, ເພື່ອຄວາມສາມັກຄີຮັກແພງ, ເພື່ອມິດຕະພາບໃນການເຮັດວຽກງານວິຊາສະເພາະຢູ່ຂອງແຕ່ລະກະຊວງໃຫ້ຮັດແໜ້ນ, ໃຫ້ລຸລ່ວງ, ໃຫ້ຄ່ອງແຄ້ວ, ໃຫ້ມີປະສິດທິພາບສູງ. ບັນດາເອກະສານໜັງສືທີ່ພວກເຮົາໄດ້ກະກຽມກ່ອນການແຂ່ງຂັນ, ພວກເຮົາໄດ້ສົ່ງ ໄດ້ເຜີຍແຜ່, ໄດ້ໃຫ້ບັນດາກະຊວງອ້ອມຂ້າງມີຄວາມຮັບຮູ້, ເຂົ້າໃຈ ແລະ ເຂົ້າຮ່ວມຂະບວນການຂອງພວກເຮົາຢ່າງເປັນຂະບວນຟົດຟື້ນ ເພື່ອເຕົ້າໂຮມຄວາມສາມັກຄີ, ບັນດາກົມກອງອ້ອມຂ້າງສູນກາງ, ບັນດາກະຊວງກ່ຽວຂ້ອງ ໃຫ້ມີສຸຂະພາບແຂງແຮງ, ມີໄມຕີຈິດ, ມີມິດຕະພາບນັກກິລາ, ຜູ້ແພ້ຜູ້ຊະນະຢ່າງຈະແຈ້ງ. ກຳນົດເວລາເປີດປິດສະຖານທີ່ແຂ່ງຂັນ ໄດ້ກຳນົດເອົາວັນທີ 17 ກໍລະກົດ 2026 ເປັນມື້ແຂ່ງຂັນ ເວລາ 13 ໂມງ ຫາ 17 ໂມງ ຕາມກຳນົດ. ສະຖານທີ່ການແຂ່ງຂັນ ເດີ່ນບານເຕະຫຍ້າທຽມເບສະຫວັນ ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ປະເພດການແຂ່ງຂັນ ແລະ ລາງວັນ ສຳລັບບານເຕະການນຳແມ່ນມີຂັນມິດຕະພາບ, ລາງວັນແຕ່ລະກະຊວງຊາວໜຸ່ມທົ່ວໄປ ປະກອບມີສີ່ລາງວັນ. ລາງວັນທີໜຶ່ງ ໄດ້ຮັບຂັນໜຶ່ງໜ່ວຍ ແລະ ເງິນຈຳນວນໜຶ່ງ. ລາງວັນທີສອງ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນຈຳນວນໜຶ່ງ. ລາງວັນທີສາມ ໄດ້ຮັບຂັນໜຶ່ງໜ່ວຍ ພ້ອມເງິນຈຳນວນໜຶ່ງ. ລາງວັນຊົມເຊີຍຈະໄດ້ຮັບຂັນ ແລະ ເງິນຈຳນວນໜຶ່ງ. ສຳລັບລາຍການແຂ່ງຂັນມີທັງໝົດສອງລາຍການຄື ກິລາບານເຕະລະດັບການນຳ ແບ່ງອອກເປັນສອງທີມ, ທີມການນຳກະຊວງປ້ອງກັນຄວາມສະຫງົບ ກັບການນຳກະຊວງການຕ່າງປະເທດ ແລະ ທີມການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ກັບການນຳກະຊວງການເງິນ. ກິລາບານເຕະຊາວໜຸ່ມທົ່ວໄປມີສີ່ທີມຄື ທີມຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ, ທີມຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທີມຄະນະບໍລິຫານງານຊາວໜຸ່ມກະຊວງການຕ່າງປະເທດ, ທີມຄະນະບໍລິຫານງານຊາວໜຸ່ມກະຊວງການເງິນ. ເຊິ່ງຈະເລີ່ມເປີດການແຂ່ງຂັນໃນວັນທີ 17 ກໍລະກົດ 2026 ທີ່ຈະມາເຖິງນີ້ ທີ່ເດີ່ນບານເຕະຫຍ້າທຽມເບສະຫວັນ ບ້ານໂນນຄໍ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ.